ອ້າວ ຂອບໃຈ ຂອບໃຈ. ເບິ່ງບາດນີ້ ເຂົາໃສ່ມາໃຫ້ຢູ່ບໍ່ໂທລະສັບ? ແບບໃດຈອງນີ້? ພຽງອັນນີ້ ສົ່ງນະ ສົ່ງໄປ ສົ່ງບໍ່ ຫຼືເສື້ອແລ້ວບໍ່? ເບິ່ງດູ ຂອງແຖມນະ. ນີ້ເດ້. ບາດນີ້ຊິບໍ່ໄດ້ຍາດກັນກັບລູກເດີ ໂທລະສັບນີ້ ຕິດຕໍ່ ຊື້ມາແຕ່ເຊໂນ. ເວລາຕິດຕໍ່ມາລະໃຫ້ໄດ້. ໂອເຄ ໂອເຄ. ບໍ່ແມ່ນຕິດຕໍ່ວ່າມີແຕ່ລູກຮັບໄດ໋. ບໍ່ ວ່າຊິຊື້ຢູ່ນັ້ນ ຢ້ານເປືອງເງິນເດ້ ບໍ່ຊື້. ນັ້ນເດ້ ຢ້ານເປືອງເງິນວ່າຊັ້ນ. ເງິນກໍມີຢູ່ ຫາກຢ້ານເປືອງນະ ທີ່ເຮົາຊິອຳນວຍຄວາມສະດວກໃຫ້ເຈົ້າຂອງ. ເວລາຄືແບບນີ້ເຮົາຕິດຕໍ່ງານອີ່ຫຍັງນີ້ແຫຼະ. ແຕ່ງານກໍເປັນງານເຈົ້າເອງຫັ້ນແຫຼະ. ແມ່ນ. ຊິອອກງານລົມງານ ສັ່ງງານສັ່ງຫຍັງ ບາດນີ້ມັນກໍຕິດຕໍ່ກັນຍາກ. ເອົາເບິ່ງແດ່ແມ່ ໂທລະສັບນະ ແກະອອກມາເບິ່ງແດ່ແມ່. ໂອ້ຍ ຊ້ຳຊາວອັນນັ້ນຄືກັນ. ເອົາມາໃຊ້ໂທລະສັບ ເອົາເບິ່ງຕິລະ. ເຈົ້າບໍ່ມີແຕ່ກ້ອງ. ເຂົາບໍ່ໄດ້ໃສ່ມາໃຫ້ຊະບໍ່? ເອົາເລີຍ. ບໍ່ແມ່ນເຂົາລືມບໍ່ຊະ? ເອົາ ວ່າແທ້ບາດ. ໂອ້ຍ ຄັກແລ້ວບາດ. ມັນກໍຄັກແລ້ວ ເຮົາອັນນັ້ນນະ ລືມໃສ່ໂທລະສັບມາໃຫ້. ບໍ່ມີ. ແລ້ວແລ້ວບາດນີ້ຊະ. ແມ່ນ. ຕາຍ ຮ້ານກໍຢູ່ເຊໂນພຸ້ນ. ໄກ. ໂອ້ຍ. ຈີເມວເຂົາອັນ ມັນກໍຊິມືໃໝ່ພຸ້ນແລ້ວຊະ. ກັບໄປກັບມາບໍ່ໄຫວ. ຈີເມວເດີ ອັນນັ້ນເດີ ຮູ້ຕິຄຳວ່າຈີເມວ? ຈີເມວຄື ຈີເມວກັບລະຫັດຜ່ານມັນ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ຮັກແພງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນເດີ. ພໍ້ໆຊ່ອງຢູທູບບ່າວລາວພາເພີນຄືເກົ່າ ພີ່ນ້ອງເອີຍ. ຜູ້ໃດເຂົ້າມາເບິ່ງມາຊົມຄລິບນີ້ກະເບິ່ງຄລິບຍາວໆໃຫ້ແດ່ເດີພີ່ນ້ອງເນາະ ເບິ່ງຄລິບຍາວໆໃຫ້ແດ່. ວິວຊ່ວງນີ້ນີ້ ບືນຫຼັກພັນກໍຍັງຍາກເລີຍພີ່ນ້ອງເອີຍເນາະ. ຄ່ານ້ຳມັນລົດກໍຍັງບໍ່ໄດ້ ບໍ່ພໍ. ເບິ່ງຄລິບຍາວໆໃຫ້ແດ່ພີ່ນ້ອງເອີຍ ເບິ່ງໂຄສະນາໃຫ້ນຳແດ່ເດີ. ສຳລັບຄລິບນີ້ກໍຊິມາແຈ້ງຂ່າວດີເນາະ ເປັນຂ່າວດີຫັ້ນແຫຼະ. ທາງຊ່າງເພິ່ນເນາະ ແລ້ວກໍຊິມາຖາມລາຄົງລາຄາເດີພີ່ນ້ອງເດີ ຊິຖາມລາຄາທີ່ວ່າ ຖາມລາຄາທີ່ວ່າຊິເຮັດຄົວອອກມານີ້ແຫຼະ. ທາງບ່າວລາວນີ້ໄດ້ຕົກລົງກັບຜູ້ຫຼັກຜູ້ໃຫຍ່ເພິ່ນແລ້ວເນາະ ວ່າຊິເຮັດແນວໃດດີ ຊິເອົາແບບໃດ ຄົວນີ້ຊິເຮັດແບບໃດເນາະ. ແຕ່ກໍລ່າສຸດນີ້ຄົວນີ້ຊິເຮັດອອກມາໃຫ້ແບບມາດຕະຖານພີ່ນ້ອງເອີຍເນາະ ເຮັດມາດຕະຖານແບບຄົວນາງແດງ ນາງແດງບ່າວແຕງແຫຼະເນາະ ຊິເຮັດແບບນັ້ນ. ທີແລກວ່າຊິເຮັດເປັນກະເທີບຊື່ໆ ວ່າຊິເຮັດເປັນກະເທີບ ບາດນີ້ເຮັດເປັນຫຼັງຄາອອກມານະ ມັນຈັ່ງຊິບໍ່ເບິດງົບຫຼາຍຫັ້ນນະ. ປະຢັດງົບ. ປະຢັດງົບ. ເພິ່ນວ່າເອົາງົບໃນສ່ວນທີ່ເຮົາຊິເຮັດນີ້ ເອົາໄວ້ໃຫ້ນ້ອງນີ້ເປັນຕົ້ນທຶນໃນການໄປຄ້ອນລູກຄ້ອນຫຍັງດີກວ່າ ເພິ່ນວ່າ. ບາດນີ້ເພິ່ນກໍຄິດໄປຄິດມາເນາະ ປ່ຽນໃຈ ບາດນີ້ເອົາມາດຕະຖານໃຫ້ເຂົາເລີຍວ່າຊັ້ນ. ມາດຕະຖານໄປເປັນຄືຂອງນາງແດງ ບາດນີ້ມັນກໍຊິແພງຂຶ້ນບາດນີ້. ແພງແລ້ວ. ງົບປະມານມັນກໍຊິແພງຂຶ້ນ. ແຕ່ຖ້າວ່າຊິເຮັດແບບກໍ່ກະເທີບອອກມາ ແລ້ວກໍເທປູນ ເທປູນຫັ້ນນະ ຕົງພື້ນມັນ ເທພື້ນຫັ້ນແຫຼະ ຂ້າງລ່າງນີ້ກໍເທຄືກັນເພິ່ນວ່າ ໃຕ້ຖົນບ້ານນີ້ກໍເທ. ຕົວນີ້ກໍວ່າຊິບໍ່ເບິດຫັ້ນລະ ເບິດງົບຫຼາຍເທົ່າໃດຫັ້ນນະພີ່ນ້ອງເອີຍເນາະ. ແຕ່ກໍຍັງບໍ່ທັນຮູ້ຄ່າຊ່າງຄືກັນ ວ່າຊ່າງອັນຊິເອີ້ນມາເທົ່າໃດເນາະ. ເພິ່ນຊິເອີ້ນມາຈັກພັນ ກໍຊິບໍ່ເກີນ 5-6 ພັນລະຫວາເຮີ້ຍ. ຂະໜາດຫ້ອງນ້ຳກໍຍັງ ຂະໜາດຫ້ອງນ້ຳກໍຍັງບໍ່ແພງແຫຼະເນາະ ຊິມາເອີ້ນຄົວນີ້ກໍໂພດດອກ ເຄີຍເຫັນວ່າກໍດີເນາະ. ນີ້ແຫຼະພີ່ນ້ອງເອີຍ ກັນເອງ ນີ້ເດີ ບາດນີ້ມັນຊິມີແບບວ່າ ເອົາໃຫ້ຊ່າງກິນເລີຍ ມັນຊິມີແນວໃດ ເຂົາຮຽກວ່າ ໂຕຊິມາເຊີໄພຣສ໌ຊ່າງເພິ່ນກໍແມ່ນ ນີ້ແຫຼະຄືນ້ຳໃຈຈາກຜູ້ຫຼັກຜູ້ໃຫຍ່ເພິ່ນເນາະ. ເຊີໄພຣສ໌ຊິເປັນຫຍັງເດ້ ນ້ຳໃຈຈາກຜູ້ຫຼັກຜູ້ໃຫຍ່ບາດ ຊ່າງດີໃຈຄືຫຍັງ. ຄົນເພິ່ນກໍແບບຊ່ອຍກັນໄປຫັ້ນນະເນາະ ຊ່ອຍກັນໄປຊ່ອຍກັນມາຫັ້ນແຫຼະເນາະ. ມີແນວເຊີໄພຣສ໌ແລ້ວກໍຄ່າຊ່າງກັນເອງລະບາດນີ້. ແມ່ນ ກໍຊິກັນເອງ ບໍ່ແມ່ນຊິເອີ້ນອີກເດ້. ຊ່າງລົງມານັ່ງພີ້ ສອງຄົນນະມານັ່ງໃກ້ໆກັນ. ນີ້ນະ ມີແນວເຊີໄພຣສ໌ບໍ່? ບໍ່ ຊິຫາກັບເຂົ້າຢູ່ຫັ້ນຊະບໍ່? ເອົາສາດມາປູ ສາດຊິຫາກັບເຂົ້າ ມານັ່ງກິນຢູ່ພີ້ ເອົາສາດມາປູຢູ່ພີ້. ມານັ່ງຂ້າງນີ້ກໍບ້ານເຮົານີ້ແຫຼະ. ຫຼືຊິແບ່ງກັນເຮັດບໍ່? ເຈົ້າເຮັດຫ້ອງນ້ຳແລ້ວ ເຂົາເຮັດຄົວບໍ່ ຫຼືວ່າຈັ່ງໃດ? ມັນຈັ່ງຊິໄວຢູ່ເດ້. ອັນນັ້ນນະບໍ່ ຫຼືວ່າເຈົ້າ ໂອ້ຍ ຈັ່ງໃດ ຂ້ອຍຊິເໝົາເອງດອກ ບ່າວລາວ ຂ້ອຍຊິຫາບເອງແນວນີ້ບໍ່ ອັນນັ້ນນະບໍ່ ຫຼືຈັ່ງໃດ? ຢ້ານເດືອນໜຶ່ງພຸ້ນ. ເທົ່າໃດກໍເຮັດຢູ່ນີ້ແຫຼະ. ບໍ່ເດືອນເນາະ. ຫຼືຊິຫາບເອງບໍ່? ອາທິດໜຶ່ງ. ເວົ້າເບິ່ງດູຫາ. ຢ່າງລະອາທິດໄດ້ບໍ່? ບໍ່ລີບປານໃດລະວ່າ. ໂອ້ຍ ບໍ່ລີບດອກ. ຄັນບໍ່ລີບກໍເຮັດເລີຍ. ກໍຢາກບໍ່ລີບດອກ ເຮົາຢາກໃຫ້ມັນໄວແດ່ຈັກໜ້ອຍ. ທ່ຽວມາທ່ຽວມາ. ມັນຍາກ ຂ້ອຍທ່ຽວໄປທ່ຽວມານີ້ ທ່ຽວໄກແດ່. ໄກ ເຮົາການເດີນທາງເຮົາກໍຕ້ອງໃຊ້ເງິນເດ້. ແມ່ນວ່າ ທ່ຽວໄກແດ່ນະພີ່ນ້ອງ. ເຮົາໄປເຮົາກໍຊິບໍ່ນະ. ໄລຍະທາງມານີ້ກໍ 100 ກິໂລພຸ້ນໃດ໋ 100 ກວ່າໂລພຸ້ນໃດ໋ ແຕ່ບ້ານບ່າວລາວມານະພີ່ນ້ອງ ໃຫ້ເຂົ້າໃຈກັນແດ່ເດີ FC. ກໍຂອບບຸນຂອບຄຸນເນາະ ຜູ້ຫຼັກຜູ້ໃຫຍ່ ແລະກໍ FC ທີ່ວ່າເຂົ້າມາເບິ່ງມາຊົມຄລິບຍາວໆໃຫ້ນະ ເບິ່ງຕັ້ງແຕ່ຕົ້ນຈົນຈົບຄລິບຫັ້ນນະ. ຂອບຄຸນລ່ວງໜ້າ. ຂອບຄຸນເພິ່ນຫຼາຍໆ ທີ່ວ່າເພິ່ນເບິ່ງໃຫ້ຈົບຄລິບເນາະ. ແມ່ນ. ຂອບຄຸນລ່ວງໜ້າ. ແລ້ວກໍຜູ້ທີ່ເພິ່ນຊ່ອຍເຫຼືອ ແລ້ວກໍຊັບພອດເຂົ້າມານີ້ ກໍຂອບບຸນຂອບຄຸນເພິ່ນຄືກັນເນາະ. ໃສ່ເຂົ້ານະ ສາດເດ້ ສາມາປູ ເອົາຖົງໃຫ້ມາດູ. ນີ້ເດ້ ເດ້. ຈະບໍ່ໄດ້ລົງແລ້ວບໍ່? ບໍ່ ຫຼືຊິເອົາ ຢາກໄປເອົາບ່ອນອື່ນໄດ້. ສະຫຼຸບບໍ່? ສະຫຼຸບຊິຫາບເອງບໍ່? ຫາບເອງເລີຍ. ຫາບເອງວ່າຊັ້ນ. ແມ່ນ. ຫາບເອງ ແຕ່ວ່າລາຍການນັ້ນ ເຈົ້າຍັງສັ່ງໄປບໍ່ຄົບເນາະ ເຈົ້າຈົດລາຍການໃຫ້ຂ້ອຍນະເນາະ ຂ້ອຍຕ້ອງໄດ້ສັ່ງເພີ່ມອີກ ຈັກຊິພໍບໍ່ພໍບາດນີ້ ທີ່ເຈົ້າສັ່ງເຂົ້າໄປນະ ບລັອກເຈົ້າກໍບໍ່ໄດ້ລົງ. ຄືລົງ? ບໍ່ ບໍ່ໄດ້ລົງ. ເຈົ້າບໍ່ໄດ້ລົງ. ໂຕເຮືອນຄົວນີ້ບໍ່ໄດ້ລົງເດີ. ໄມ້ນິ້ວນີ້ເຈົ້າກໍບໍ່ເອົາ. ຮະ? ໄມ້ນິ້ວນະເຈົ້າກໍບໍ່ໄດ້ລົງ. ບໍ່ ບໍ່ໄດ້ລົງ. ບໍ່ໃສ່ບໍ່? ໃສ່. ນີ້ ຫາກຊິບໍ່ເປືອງຫຼາຍເນາະ ເພາະວ່າເຮົາຊິເຮັດຂຶ້ນສູງເດ້. ແມ່ນ. ເຮົາຊິກໍ່ຂຶ້ນສູງນີ້. ແມ່ນ. ໄມ້ນິ້ວຊິບໍ່ຫຼາຍເທົ່າໃດພີ່ນ້ອງເອີຍ ຕອນນັ້ນ ໂຕເຮືອນຄົວນີ້ ໂຕເຮືອນຄົວນີ້ ກັບເສົາ ເຮົາກໍບໍ່ໄດ້ລົງເດ້ ເສົາຊິເອົາຈັກຕົ້ນ ຫົກບໍ່? ເອົາຫົກ. ເສົາໄມ້ເຂົາມີຢູ່ບໍ່? ເສົາ ຫຼືເອົາເສົາປູນບໍ່? ແລ້ວແຕ່ເຈົ້າເອົາມາໂລດ. ປາດໂທ້ ປາດໂທ້ ຕາຍພີ່ນ້ອງເອີຍ FC ພິປານາ ຈັນປະໂຄນ ຜົມລືມລົງເສົາໄປ ບາດນີ້ມັນກໍຊິໄດ້ບວກຄ່າເສົາເພີ່ມໄປອີກແລ້ວ ອັນນີ້ ເສົາມາເຮັດຄົວນີ້ເດ້. ບໍ່ໄດ້ລົງເສົາໄປຊ້ຳ ບາດນີ້ ເສົາໄມ້ເຂົາມີບໍ່ຢູ່ນີ້? ເສົາໄມ້ມີສອງອັນ. ມີແຕ່ສອງເສົາເທົ່ານັ້ນ. ແຕ່ລາວຊິໄປຊື້ ສັ່ງເຂົາຕັດມາອີກສອງເສົາ ຖາມມັນມີ ໄດ້ມີຢູ່ບໍ່ເສົາ? ເພາະວ່າເສົາເຮືອນນາງແດງມັນໃຊ້ຫົກເສົາເດ້. ຫົກ. ຫົກບໍ່? ຫົກ. ຄັນຊິເອົາແບບດຽວກັນມັນຕ້ອງຫົກ. ກໍເຂົາຕັດມາເພີ່ມ. ເອົາເສົາໃໝ່ບໍ່? ຄັນເສົາດິນນີ້ ມັນຊິໄຫຼລົງພີ້ເນາະ ນ້ຳນີ້ເນາະ. ໄຫຼທາງນີ້ ໄຫຼລົງສອງຂ້າງເນາະ. ຫຼັງກົງ. ເສົາດິນນີ້ຈະຕ້ອງແຈ້ງງົບໄປໃໝ່ອີກ ຕ້ອງແຈ້ງເພິ່ນອີກ. ພີ້ມານັ່ງ ພີ້ມານັ່ງນຳກັນນີ້. ເອົາແລ້ວ ຊິໄດ້ແຈ້ງໄປອີກແລ້ວບາດນີ້ ຄັນເສົາໃໝ່ໃຜຊິໄປຕັດໃຫ້? ລືມ. ນີ້ເດ້ ມິກນີ້ ມີເສົາຢູ່. ເສົານະ. ຄືວ່າຕອນນີ້ ຂະໜາດເທົ່າໃດເກາະ ເຮົາເວົ້າກັນນະ? ເສົານະ. ບໍ່ແລ້ວ ເນື້ອທີ່ຄົວນີ້ 4 4 ຄູນ 3 3 ຄູນ 4 3 ຄູນ 4 4 ຄູນ ຊິໄດ້ໃຊ້ເສົາຫົກຕົ້ນ ເສົາສີ່ຕົ້ນມັນບໍ່ໄດ້ດອກເນາະ ມັນຕ້ອງໃຊ້ຫົກ. ມັນຍາວໂພດ. ມັນຍາວ ມັນຊິຮັບນ້ຳໜັກບໍ່ໄດ້ເນາະ. ຈັກໜ້ອຍກ່ອນ ຈັກໜ້ອຍ ຈັກໜ້ອຍກ່ອນ. ໃຊ້ຫົກຕົ້ນພີ່ນ້ອງເອີຍ. ອັນນີ້ເສົາອັນນີ້ຈັກ 3 ແມັດກໍຍັງກວ່າ. ຕົ້ນລະ 240,000 ເດ້ອັນນີ້. ອັນນີ້ນະ. ແມ່ນ ຕົ້ນລະ 240,000. ຕາມຄວາມຍາວຄວາມສັ້ນ. ໂອ້ ເຂົາບັກມາໃຫ້ເລີຍເນາະ ຕົວນັ້ນເນາະ. ເຂົາບັກໄວ້. ບັກໃສ່ໄມ້ເສັດໄມ້ຫຍັງຮຽບຮ້ອຍເລີຍ. ເອົາແນວມັນແຫຼະ ຖ້າແຕ່ເຂົາບໍ່ເຈາະຮູໄວ້. ເວລາເຮົາກໍ່ມັນຈັ່ງໄດ້ສຽບເຫຼັກເຂົ້າໄປ. ເຂົາເຮັດມາໃຫ້ຢູ່ແລ້ວອັນນີ້ນະ. ຕົວນີ້ນະເຂົາໃສ່ແລ້ວ. ຫຼືວ່າເຂົາເອົາແບບເຫຼັກກໍໄດ້. ພີ່ປານາ ຈັນປະໂຄນ ຄອບຄົວປານາ ຟານຄູເຄນ ຈາກເຢຍລະມັນ ພີ່ນ້ອງເອີຍເນາະ ທີ່ວ່າ ຫ້ກຳລັງໃຈ ເອີ ໄອ້ດາວ ໃຫ້ກຳລັງໃຈຊ່າງເພິ່ນ. ເອີ ເອົາມາໂລດ ອັນນີ້ມາຕັ້ງໃສ່ຖັງ. ນີ້ໆ ມັນ ກິນແບບໂລໂຊ ມັນຍາກ ນີ້ ນີ້ຕັ້ງຢູ່ນີ້ ພີ່ ມາພີ່ ນີ້ເດ້ ບ່ອນຕັ້ງຂຽງ. ຢາກກິນຢູ່ເຮືອນອີກ ເພິ່ນຢາກໃຫ້ກິນຢູ່ເຮືອນ. ໄປໄວ້ຢູ່ເທິງເຮືອນພຸ້ນແຫຼະຊະ ໄປ. ດຽວຈັ່ງອັນນີ້ແລ້ວ ຈັ່ງຂຶ້ນໄປກິນຢູ່ເທິງກໍໄດ້ຊະ. ເຂົາໄດ້ຫຍັງສູ່ກິນເນາະ? ປີ້ງ ປີ້ງຊີ້ນ ຈັກວ່າລາບໝູຈັກ. ອັນນີ້ນະ ຊ່າງຄືຊິຮູ້ແລ້ວວ່າເປັນອີ່ຫຍັງເນາະ. ໂອ້ຍ ຂ້ອຍເອົາມາກໍຍັງເລືອດລ້ຽວສ່ອງເບິ່ງແລ້ວ. ຈັກແລ້ວ ຍັງບໍ່ຮູ້. ສິ່ງທີ່ເຮົາຊິຕິດຕໍ່ກັນໄດ້ງ່າຍຫັ້ນແຫຼະ. ໂອ້ ເດີ. ຈ້າ ກຳລັງໃຈຈາກພີ່ປານານີ້ ເພິ່ນໃຫ້ຊື້ໂທລະສັບມາໃຫ້ ເອົາໃຫ້ໂລດ. ໂອ້ ບໍ່ຕ້ອງໃຫ້ລາວແກະເບິ່ງເອງລາວ. ຊື້ໂທລະສັບມາໃຫ້. ທີ່ຈິງນະ ເພິ່ນຖາມຢູ່ວ່າ ຊິໃຫ້ລາວຊື້ເອງບໍ່ ຫຼືບ່າວລາວຊື້. ຂ້ອຍລະວ່າຂ້ອຍຊື້ນະດີທີ່ສຸດແລ້ວ ຄັນເຈົ້າຊື້ເອງເຈົ້າຊິບໍ່ຊື້ ເຂົາວ່າ. ເພາະຂ້ອຍຮູ້. ໄດ້ເງິນເຂົາ ເຂົາເລີຍ. ແມ່ນ ມັນຊິຄືເກົ່າວ່າ ມັນຊິບໍ່ໄດ້ຕິດຕໍ່ກັນຄືເກົ່າວ່າ. ໂອ້ ດີໃຈ ຊ່າງໄດ້ໂທລະສັບ. ດີໃຈເລີຍ. ຈີເມວຄືອີ່ຫຍັງລາວ ແນວແລ້ວບໍ່ຈັກວ່າ ນະ ຄັນໃຫ້ຕັ້ງສະຕູແມ່ນຕັ້ງ. ຈີເມວ ຈີເມວ ບໍ່ແມ່ນໄດ໋ ອັນນີ້ຂອງຂ້ອຍໄດ໋. ມັນບໍ່ໄດ້ມີໂທລະສັບໄດ້ບໍ່? ອ້າວ ມັນຊິໄປຖາມເອົາຢູ່ຮ້ານພຸ້ນແຫຼະເນາະ. ເປັນຈັ່ງໃດ? ກິນເຂົ້າ. ມີແຕ່ກັອກນີ້ແຫຼະ. ໃສ່ ນີ້ໂທລະສັບນັ້ນ ພີ່ ເອົາກ້ອງມາຫຼອກກ່ອນ. ພີ່ໂທລະສັບ. ຂອງໃໝ່ເນາະ ມັນໄດ້ ມັນກໍໃໝ່ແຫຼະ. ມັນກໍດີເນາະ. ມືໜຶ່ງເລີຍເດີນີ້. ລາຄາເທົ່າໃດເຈົ້າວ່ານີ້? ເຈົ້າເດົາເບິ່ງດູລາຄາ ເຈົ້າເດົາເບິ່ງດູ. ຖ້າເປັນເຈົ້ານະບໍ່ຊື້ແນ່ນອນ. ບໍ່ຊື້. ຄັນລາຄານີ້ເຈົ້າບໍ່ຊື້ແນ່ນອນ ຂ້ອຍບອກໂລດ. ລາຄານີ້ໄດ້ ໄດ້ວ່າ 1,500 ບໍ່? ປາດໂທ້ ອ່ານຕ່ຳອີກ. ໄປຊື້ ໄປຊື້ຢູ່ໃສ 1,500? ໄປຊື້ໃໝ່ຂ້ອຍດູຫາ ລຸ້ນນີ້ ຍີ່ຫໍ້ນີ້. ຍີ່ຫໍ້ Oppo ເນາະ. ບໍ່ແມ່ນ. ບໍ່ແມ່ນອີກ ແມ່ນບໍ່? ຂ້ອຍ ຢ່າພາວໄປໄດ໋ ຍັງຊິໄດ້ຄືກັນເດ້ອັນນີ້. ແມ່ນຫຍັງ ເພາະວ່າຫຼົບໜ້າຫຼົບຫຼັງຢູ່. ໄດ້ຄືກັນ. ໄດ້ໂທລະສັບກໍລີບອອກແລ້ວ. ບໍ່ແລ້ວເຮີ້ຍ ຍັງຊິໄດ້ຄືກັນ. ຢາກໃຫ້ນ້ອງນິກມານັ່ງ ນັ່ງນຳກັນນີ້ ມານັ່ງ ມານັ່ງ ເຂົ້າມານັ່ງ. ມານັ່ງນຳກັນກໍໄດ້. ດຽວຊິຖາມເສົາ ຖາມໂຊຢູ່. ລາຄາ 4,000 ບາດພຸ້ນເດີ. ນີ້ນະ. ໂອ້ ມືໜຶ່ງ 4,000 ບາດເດີ ວ່າຊິບອກເຈົ້າເດີ. ລົດໂຄລາວເລີຍ. ເຈົ້າຊິວ່າ 1,500 ບໍ່? ເຈົ້າໄປຊື້ຢູ່ໃສໄດ້ 1,500 ນັ້ນ? ຈົບເລີຍ. ເຈົ້າແລເຄື່ອງມືສອງມືສາມກັນນະ 1,500. ມືສອງ. ອັນນີ້ມືໜຶ່ງເດີ. ເຈົ້າກໍເບິ່ງແດ່ກວ່າ. ມີຮັບປະກັນອີກເດີນີ້ ຮັບປະກັນ 1 ປີ ຜູ້ຖ້າວ່າເອົາໄປຫຼິ້ນແລ້ວມັນມີບັນຫົງບັນຫາ. ຄັນຕົກແຕກກໍບໍ່ປະກັນ. ຕົກແຕກ ຈໍນັ້ນຈໍນີ້ບໍ່ຮັບປະກັນເດີ. ຄັນວ່າມັນເປັນມີບັນຫາໃນເຄື່ອງ ເຮົາຫຼິ້ນບໍ່ໄດ້ນີ້ ເຂົາປະກັນ. ຄືມີບັນຫານີ້ ເຈົ້າໄປຫຼິ້ນແລ້ວມັນຄ້າງ ມັນບໍ່ລື່ນບໍ່ໄຫຼໃນນີ້ຫັ້ນນະ. ເຂົ້າຮ້ານເຂົາໄດ້ ບໍ່ເສຍເງິນ. ແຕ່ຖ້າວ່າ ຫຼຸດມື ຈໍແຕກນີ້ ຕົກນ້ຳຕົກໃນແລ້ວໄປສ້ອມເອງຕົວນັ້ນ. ລູກຕີເນາະ ເຂົາບໍ່ຮັບເດ້ ລູກຕີ. ລູກຕີລູກໂຍນແນວນີ້ ບໍ່ຮັບ ອັນນີ້ເຈົ້າຕ້ອງຈັດການເອງ. ຢ້ານວ່າລູກ ຂ້ອຍຍອມໄດ໋ ຍອມນ້ຳໃຈເພິ່ນ ນັບຖືນ້ຳໃຈ ເນາະ. ອັນນີ້ບ່າວລາວກ້າເວົ້າເລີຍ ຍອມໄດ້ 4,000 ເວລາກໍຍັງໃຫ້ ບັດນີ້ໃຫ້ໄປ ບໍ່ໄດ້ໃຫ້ຜູ້ດຽວໄດ໋ ໃຫ້ເບິດສອງ ສອງຄົນ. ໃຫ້ນ້ຳໃຈຄືກັນ. ກະຜູ້ໃນວ່າໃນໃສໃຫ້ ຄືຂ້ອຍຄືບໍ່ເຫັນຈັກເທື່ອ. ຫົວໜ້າຊ່າງກັບ ນັ່ງ ຍັງນັ່ງ ຜູ້ຊ່ອຍຊ່າງ ຜູ້ຊ່ອຍນີ້ ຍັງນັ່ງງົງຢູ່ໃນໃສຄືບໍ່ເຫັນ. ແຕ່ວ່າອັນນະ ຍັງບໍ່ມີນະ ພວກເບີພວກ ມີເບີ ຂ້ອຍກໍໃສ່ ຂ້ອຍໃຫ້ເຂົາຕັ້ງເຟສໃຫ້ອີກ. ຄັນວ່າອີ່ຫຍັງກໍຈີເມວມັນຫຍັງກໍເຂົາຊິທົດສອບນະ. ມັນຈີເມວມັນຊິ ມັນແບບມັນເຂົ້າບໍ່ໄດ້ ແລ້ວມັນເດ້ງອອກ ມັນຊິເດ້ງອອກ ມັນຊິຄ້າງບໍ່ເຂົາວ່າ. ແມ່ນ ແລ້ວໃຫ້ກົດຈີເມວລະຫັດນັ້ນນະເຂົ້າ ແລ້ວກໍຊິໄດ້. ຖ້າວ່າມັນຄ້າງຫັ້ນນະ ຄັນແມ່ນຈຶ່ງຈະບໍ່ທັນ ຄັນລາວມີຈີເມວເກົ່າແລ້ວ ລາວເອົາຕັ້ງຈີເມວເກົ່າເຂົ້ານັ້ນ ບໍ່ມີບັນຫາ. ຈີເມວໃໝ່ເຂົາຢາກກວດສອບ ລາວບໍ່ຮູ້ດອກ ບໍ່ມີ ບໍ່ຈັກອີ່ຫຍັງຄືຈີເມວ. ຈັກບໍ່? ນີ້ເຮັດໄດ້ ເຮັດໄດ້ ກໍຖ້າມັນຄ້າງມັນຫຍັງມາກໍກົດລະຫັດ ຫຼືຈີເມວອັນເກົ່າເຂົ້າ ທີ່ເຂົາຂຽນໄວ້ໃຫ້ນະ. ໄປລຸ້ນຫົວກະດູກ ສະເໜີຕະລິດ. ດີໃຈຢູ່ບໍ່ຊ່າງ? ໂອ້ ດີໃຈແລ້ວ. ມີຄົນຊື້ ກໍບໍ່ໄດ້ຄິດແລ້ວ ຖ້າວ່າມີຄົນຊື້ໂທລະສັບໃຫ້ເນາະ ເປັນຂອງຂວັນ 4000 ຕົວເອງບໍ່ກ້າຊື້ ບໍ່ຊື້ຫຍັງຫວາ ຂ້ອຍໄດ້ເວົ້າຕົງໆ ແລ້ວບໍ່ມີໃຜຊື້ໃຫ້ຂ້ອຍດອກໂທລະສັບ ເນາະ. ເຈົ້າໄດ້ບຸນໄດ໋ ມີບຸນໄດ໋ ມີຄົນຊື້ໃຫ້ ມີບຸນເດ້ ອັນນະ 4000 ນີ້ເຂົາບໍ່ຊື້ໃຫ້ຊ້ຳຂ້ອຍ ມີບຸນຫຼາຍກວ່າຂ້ອຍເດີເຈົ້ານີ້ ຈັກໄປເລີຍ ນີ້ແຫຼະແຂ່ງບຸນແຂ່ງວາສະໜາກັນ ມັນແຂ່ງບໍ່ໄດ້ ສູງສຸດຄືຫຼິ້ນໂທລະສັບ 250,000 ຕະຫຼອດ ໂທລະສັບໂຕນັ້ນເຈົ້າຮູ້ບໍ່ ເຂົາໃຫ້ໄດ້ໂທລະສັບ ພີ່ນ້ອງຢູ່ທາງບ້ານລຳບອງເຂົາໃຫ້ ແລ້ວບໍ່ກ້າຊື້ ແບບວ່າເຂົາເສຍດາຍເງິນພີ່ນ້ອງເອີຍ ຕົກກະ 400,000 ອັນນີ້ກໍດີເນາະ ເງິນກະບໍ່ພໍຊື້ນີ້ແຫຼະ ພໍໄດ້ໃຊ້ໃນຄອບຄົວ ເງິນບໍ່ຫຼາຍກໍພໍໄດ້ໃຊ້ຈ່າຍຈຸນເຈືອ ອັນນີ້ກໍຄິດວ່າເພິ່ນໃຫ້ລາງວັນເດີ ໃຫ້ຂອງຂວັນເຈົ້າ ບາດນີ້ຊິເອົາໃຫ້ຜູ້ນີ້ ດຽວໆ ແປັບໜຶ່ງ ຊື່ແນວໃດເກາະໂຕນັ້ນ ຊື່ຈ້ອງ ຮະ ຈ້ອງ ຈ້ອຍ ຈ້ອງ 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 ໂດຍ ຈ້ອງ ຊື່ຈ້ອງ ນຶກວ່າຊື່ຈ້ອຍ ຄົນຄືວ່າບໍ່ໄດ້ຈ້ອຍ ບັດຊື່ຈ້ອຍ ຈ້ອງ ບໍ່ໄດ້ແມ່ນຈ້ອຍ ຈ້ອງ ຈ້ອງ ເຈົ້າຊິໄປເອີ້ນໄດ້ຈ້ອຍ ຈ້ອງ ຄິມຈ້ອງ ເພິ່ນຝາກມາໃຫ້ນ້ຳໃຈເບິດສອງຄົນນັ້ນແຫຼະ ທັງຫົວໜ້າທັງລູກນ້ອງນັ້ນແຫຼະ ໄດ້ນຳກັນ ໄດ້ນຳກັນ ໃຫ້ໄດ້ໄປນຳກັນ ຊິໄດ້ໂທລະສັບ ບໍ່ມີໂທລະສັບໃຊ້ບໍ່? ມີ ມີຢູ່ບໍ່? ມີ ຂອງເກົ່າ ໃນໃສໂທລະສັບນະ? ຢູ່ນຳເມຍ ບໍ່ ໃຫ້ລູກຫຼິ້ນ ມັນບໍ່ພໍໄດ້ຫຼິ້ນອີ່ຫຍັງຫຼາຍ ໃຫ້ລູກຫຼິ້ນ ໂດຍ ລູກຫຍັງເນາະ ໂທລະສັບ ພໍໄດ້ເບິ່ງໄດ້ຍົວະ ພໍໄດ້ເບິ່ງໄດ້ຍົວະ ຜູ້ນີ້ນະຊິເປັນເງິນໄດ໋ ໄດ້ເງິນ ຜູ້ນີ້ຊິເປັນເງິນ ໄດ້ເງິນກໍເອົານະ ເງິນກໍຄືໃຊ້ໄດ້ຄືກັນເນາະ ເນາະ ໂອ້ຍ ໄດ້ເງິນແຮ່ງດີໃຈເລີຍ ໄດ້ໜ້ອຍໄດ້ຫຼາຍກໍໄດ້ເງິນ ດີໃຈຢູ່ບໍ່ນີ້? ດີໃຈ ຊ່າງບໍ່ຕ້ອງຢາກໄດ້ເງິນເດີ ຄັນຢາກໄດ້ເງິນກໍໄປຂາຍເອົາໂທລະສັບ ຂາຍເອົາ ບໍ່ໃຫ້ຂາຍເລີຍ ມັນຊິຕິດຕໍ່ກັນບໍ່ໄດ້ ບໍ່ເອົາດອກເງິນ ຮະ ເພິ່ນໃຫ້ຊື້ໂທລະສັບໃຫ້ 2000 ເພິ່ນ 2000 ເງິນ 2000 ສູ້ ຫົວໜ້າໄດ້ສີ່ ໂທລະສັບ ໂທລະສັບເນາະ ໂຊ ໂຊ ໂຊແລ້ວກໍຫຼຽວເບິ່ງກ້ອງ ໜຶ່ງ ສອງ ຢ້ຽມ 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 ອີກ ອີກ ໝໍນີ້ເດ້ ໃສ່ຢາກໄດ້ຫຍັງອີກອັນນີ້ ອັນນີ້ແຮ່ງໄດ້ຫຼາຍກວ່າໝູ່ແລ້ວ ໂອ້ ອັນນີ້ແຮ່ງໄດ້ຫຼາຍເລີຍ ເຮືອນກໍໄດ້ ຫ້ອງນ້ຳກໍໄດ້ ຄົວກໍຊິໄດ້ ຄົວກໍໄດ້ ໂອ້ຍ ສ່ຳຖືກລາງວັນບໍ່ແຫ້ງເລີຍ ກວ່າໂທລະສັບ ມີແຕ່ຂ້ອຍເດີບໍ່ໄດ້ນຳຊຸມເຈົ້າເດີ ອັນນີ້ເຂົາເວົ້າຕົງໆເດີ ເຂົາບໍ່ໄດ້ໄດ້ນຳຊຸມເຈົ້າໄດ້ລາງວອກລາງວັນ ຈັກແລ້ວເພິ່ນຊິມີໂບນັດນຳຫຼັງບໍ່ຈັກ ແບບແລ້ວເສັດສິ້ນ ແລ້ວ ອັນນີ້ຄືເວົ້າເລື່ອງຈິງໄດ໋ຊ່າງ ເຈົ້າ ເຈົ້າ ເຂົາບໍ່ໄດ້ໄດ້ແບບຄືຊຸມເຈົ້າໄດ໋ ບໍ່ໄດ້ໄດ້ໄດ໋ ຍັງວ່າພາວະນາວ່າ ໃຫ້ເພິ່ນມີໂບນັດໃຫ້ເດີ ວ່າເສັດງານນີ້ ມັນອາດຊິມີ ລາງເທື່ອກັນ ຄົນເຮົາມີຄວາມຝັນ ແມ່ນ ແມ່ນແຫຼະ ຄັນມີໂບນັດຄືຊິດີຫຍັງວະ ວ່າຕາເຮືອເພື່ອນເນາະ ເຮືອ ໂອ້ ຊິໄດ້ສັ່ງເສົາອີກນີ້ ຫຼືວ່າຕັດໄມ້ ເອົາເສົາໄມ້ໄດ້ບໍ່? ເສົາໄມ້ ມີບໍ່ເສົາໄມ້? ເສົານ້ອຍສ່ຳນັ້ນແຫຼະ ຫາມາໄດ້ບໍ່ເສົານະ? ໄດ້ແລ້ວ ເອົາອີກສີ່ຕົ້ນນະ ອັນນັ້ນມັນໄດ້ແລ້ວສອງແມ່ນບໍ່? ສອງ ເຮັດເສົາ ມີຫຍັງ ມີຫຍັງ ຊິໄປເບິ່ງ ໜ້າຈໍ ຜົວຊິຂາຍນີ້ ເສົາເທົ່າໃດ? ເສົາລະ 150,000 ຢູ່ໃນໄສ ເສົາລະ 150,000 ເຂົາຕັດມາຮຽບຮ້ອຍບໍ່? ຕັດມາຢູ່ໃນບ້ານນີ້ ອັນນີ້ກໍເອົາມາໂລດເລີຍ ສີ່ເສົາ ເຂົາມາໃຫ້ແລ້ວແຫຼະ ໄມ້ອີ່ຫຍັງລະ? ໄມ້ຫຍັງ? ໄມ້ແດງ ໄມ້ແດງ ໄມ້ຈິກເອົາໂລດເລີຍ ໃຫຍ່ຢູ່ຕິ? ໄດ້ນະ ໄມ້ຈິກກັບໄມ້ແດງມັນກໍຄືກັນຫັ້ນແຫຼະ ຢູ່ໝ່ອງຫັ້ນເຂົາກໍຊິຂາຍ ເສົາໄມ້ຈິກ ເສົາລະ 150,000 ແຕ່ວ່າໄມ້ໃຫຍ່ເດ້ ເສົາໃຫຍ່ ກໍໄປເອົາໂຕໃຫຍ່ ເຮືອນປໍເກັດ ກໍໄປເບິ່ງເອົາ ໄປເບິ່ງເອົາໂລດ ມື້ນັ້ນເຂົາບອກຂ້ອຍ ມື້ເຮົາເຂົ້າໄປເດ້ ອໍ ກໍໄປເບິ່ງເອົາໂລດນະ. ໄປເບິ່ງເອົາແລ້ວກັນ. ໂອ້ຍ ເອົາມາເລີຍ ແກ່ມາ. ຄັນຮູ້ຈັກຕອນນັ້ນ ປູກປ່ຽນເສົາປູກນັ້ນໃຫຍ່ຄັກ. ດຽວອັນ ຕົວນີ້ຈັກໜ່ອຍ. ຄັນມີເງິນກໍອອກມາໃຫ້ເຂົາກ່ອນກໍໄດ້ ດຽວບ່າວລາວຊິເອົາມາໃຫ້ນຳຫຼັງດອກ. ເສົາລະ 150,000 ສີ່ເສົາເທົ່າໃດນ້ອງມິກ? ຈັກແສນ? 600,000 ນະ ເອົາໃຫ້ເຂົາກ່ອນ ຄັນມີກໍດີ ຄັນບໍ່ມີກໍບັດພຸ້ນແຫຼະ ບັດເຂົາເອົາເສົາມາ ບ່າວລາວກໍມາພຸ້ນແຫຼະ ຊິເອົາມາໃຫ້ເຂົາ. ບາດນີ້ ໂອນນັ້ນນາຍ 40 ບາດ ໄກ່ບ້ານນີ້ຊິຕຣັງບໍ່ມາຊິລຳເບີດ ຖ້າເກີດວ່າຫົກເສົາໄດ້ຢູ່ນີ້ສອງ ເອົາມາເພີ່ມອີກສີ່ ມັນຈຶ່ງເປັນຫົກເສົາແນ່ ໝໍນັ້ນເດ້ ຖືວ່າຊິຂາຍເສົາແມ່ແດງຈັກຕົ້ນ ໄປລະ ນີ້ ສອງສາມ ກໍໄດ້ແຫຼະ ເສົາລະ 150,000. ເອົາ ເທົ່າໃດກໍຊ່າງເດ້ ຢາກປຶກສາກັນ ບາດນີ້ຊິຖາມເລື່ອງລາຄານີ້ ບາດນີ້ ເທົ່າໃດ ຊິເອົາເທົ່າໃດ ຊິວ່າເທົ່າໃດ ບາດນີ້ລາຄາຊ່າງນະ ເວົ້າມາເບິ່ງດູ. ລາຄາໂຕນີ້ບໍ່? ແມ່ນ ໂຕນັ້ນນະຮູ້ເລີຍເດ້ 7,000 ນະ ເວົ້າກັນຕົກລົງກັນ 7,000 ໂຕນັ້ນ. ແມ່ນ. ບາດນີ້ຢາກຮູ້ໂຕນີ້ ຄ່າເຮືອນກໍ ຂ້ອຍແຈ້ງໄປເລີຍໄດ໋ນັ້ນ ຄ່າເຮືອນກໍ 12,000 ອັນ ບັດອັນນີ້ຄືຊິແພງແທ້ ເພິ່ນວ່າ ສຳເລັດເຮືອນແລ້ວບໍ່ ເພິ່ນວ່າໄດ໋ ເພິ່ນເວົ້ານະ. ມັນບໍ່ໄດ້ຍາກປານໃດ. ຄືຊິແພງແທ້ເພິ່ນວ່າ. ກໍຂຶ້ນແລ້ວກໍໄປຕີໄມ້ຫາຫອກໃສ່ກໍແລ້ວເລີຍ ເຮົາບໍ່ໄດ້ແມ່ນຊິກໍ່ຂຶ້ນເບິດ. ຫ້ວຍ ສາມໄດ້ໂຕນີ້ ສາມໄດ້. ດີບໍ່ດີນະ ເຄື່ອງທີ່ເຈົ້າສັ່ງມານະ ຂ້ອຍບໍ່ຮູ້ວ່າມັນຊິພໍບໍ່ ອັນທີ່ເຈົ້າສັ່ງມາ ໄມ້ 48 ຖ້າວ່າເຮັດຄືເຮືອນຄົວນາງແດງນະ ຂ້ອຍເບິ່ງເຈົ້າສັ່ງຄືໄມ້ 48 ຈັກໂຕບຸນີ້? ໃສ່ແປດໂຕ. ເພາະວ່າເຂົາກໍ່ຂຶ້ນໄປແລ້ວ ເຂົາກໍຊິໄດ້ເອົາໄມ້ 48 ຕີກ່ອນໄດ໋ ເຂົາຈັ່ງຊິໄດ້ ຫຼືເຂົາຊິເທປູນທັບ ແລ້ວກໍໄມ້ 48 ຕີໃສ່ເດ້ ເພາະວ່າເຮົາຊິໄດ້ຕີໄມ້ລະແນງໃສ່ຫັ້ນເດ້. ເຂົາກໍໄລ່ເບິ່ງ. ໂຕນີ້ເຈົ້າໄລ່ໃສ່ແລ້ວແມ່ນບໍ່? ໄລ່ໃສ່ແລ້ວໄດ໋. ເອົາ ອີ່ຫຍັງກໍຕາມແຕ່ ມັນໄດ້ສ່ຳໃດກໍເອົາສ່ຳນັ້ນ ເພາະວ່າຜູ້ຫຼັກຜູ້ໃຫຍ່ເພິ່ນກໍ ສັ່ງໄປແລ້ວ. ຄັນເຮົາສັ່ງໄປ ເຮົາລາຍງານໄປແລ້ວກໍ ຊິມາສັ່ງເພີ່ມອີກກໍບໍ່ ໄດ້ ເຮົາຊິໄປສັ່ງເພີ່ມອີກ ຢ້ານເພິ່ນວ່າເຮົາອີ່ຫຍັງ ກໍຄືວ່າສັ່ງພໍໄປແລ້ວ ບັດຍັງມາວ່າບໍ່ພໍອີກຫັ້ນນະ ຈັກໜ່ອຍເຂົາຊິວ່າເຮົາ ນີ້ແຫຼະບັນຫາ. ເຮົາປ່ຽນໄປປ່ຽນມາ. ເຂົາຊິວ່າເຮົານີ້ ອະແຫຼະ ຢ້ານວ່າເພິ່ນຊິວ່າເຮົາແບບກິນເງິນກິນຄຳແບບນັ້ນແບບນີ້ຫັ້ນນະ. ແມ່ນແລ້ວ. ມັນຄິດຫຼາຍມຸມມອງໄດ໋ຄົນເຮົາ. ຄືແບບວ່າພໍກໍຢາກສັ່ງ ບາດດຽວມັນຈົບ ເຮົາກໍລາຍງານງົບໄປທີດຽວເລີຍຫັ້ນນະ. ແມ່ນ. ທີ່ເພິ່ນກໍຝາກເງິນມາບັດນີ້ເນາະ ເທົ່ານັ້ນ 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 ເຮົາລາຍງານໄປເລີຍເດ້. ແມ່ນ. ມັນຫຼາຍເທື່ອແລ້ວໄດ໋ ຕະຫຼອດເລີຍ ແຕ່ເຮັດກັບຊ່າງມານີ້. ຄັນເຮັດກັບຊ່າງນີ້ ອັນນັ້ນບໍ່ພໍເດີ ອັນນີ້ບໍ່ພໍ ຊື້ມາແດ່ ຂ້ອຍພໍເອົາມັນໃນໃສມາຊື້ ງົບມັນກໍເບິດເທົ່ານັ້ນແຫຼະ. ໂອ້ ເຮົາບໍ່ໄດ້ມີ ບໍ່ແມ່ນວ່າເງິນເຮົາເອງຊິມານັ້ນໄວ້ເນາະ. ໂຕນີ້ກໍໜ້າຈະພໍນະ ເພາະວ່າ 250 ເພາະວ່າ ມັນກໍຊິພໍຢູ່ດອກ ເນາະ ເຮົາບໍ່ໄດ້ກໍ່ຂ້າງໃນ. ຂ້ອຍສັ່ງມາອີກນະ 300 ໄດ໋ ຂ້ອຍສັ່ງມານະ 300 ເຜື່ອແລ້ວ. ຂ້ອຍສັ່ງໄປແລ້ວບລັອກນະ ຂ້ອຍໃຫ້ອາຫານເຂົາຄິດແຫຼະ ເຂົາຄິດເງິນຄິດຫຍັງມາແລ້ວ ຍັງບໍ່ໄດ້ມາສົ່ງນີ້. ຍັງບໍ່ສົ່ງ. ກໍຢ່າດອກ. ຍັງບໍ່ທັນມາສົ່ງແຫຼະ ເພາະວ່າບໍ່ທັນມີເງິນເດ້. ບໍ່ທັນມີເງິນ ບໍ່ທັນໄດ້ເງິນ ແລ້ວກະບໍ່ທັນໄດ້ຕົກລົງກັບຜູ້ໃຫຍ່ເພິ່ນວ່າ ເພິ່ນກໍບໍ່ທັນຕົກລົງວ່າຊິເຮັດຫຼືບໍ່ເຮັດຫັ້ນນະ. ຖ້າເກີດວ່ານ້ອງມິກ ສະຫຼຸບແລ້ວຄືເພິ່ນເຮັດບາດ. ແມ່ນ ຖ້າເກີດວ່ານ້ອງມິກກັບນ້ອງ ກໍລະຍັງເຂົ້າໃຈວ່າເພິ່ນຊິເຮັດກະເທີບຢູ່ເດ້. ຍັງແບບມີບັນຫາກັນເຍາະໆແຍະໆກັນແນວນີ້ ເພິ່ນກໍບໍ່ເຮັດເດ້ ເພິ່ນບໍ່ຊ່ອຍເດ້. ຢ່າໃຫ້ມີບັນຫາເດີ. ໃຫ້ຖືກໃຫ້ຕ້ອງ ໃຫ້ຮັກໃຫ້ແພງກັນ. ຊິຍົກເລີກກ່ອນແມ່ນບໍ່? ຊ່ອຍກັນເຮັດ ຊ່ອຍກັນສ້າງ. ຍົກເລີກໄປ ເອົາໄປເຮັດທາງໜ້າ. ເອົາໄປໂລດແຫຼະ ຄັນເຈົ້າຊິມີເງິນຈ່າຍຄ່າຂອງເຂົາ. ຈ່າຍມາໃຫ້. ຈຳເປັນໄດ້ຈ່າຍແລ້ວຊ່ອຍກັນ. ເທົ່າໃດ ປະມານເທົ່າໃດ? ຮະ? 10,000. 10,000 ພຸ້ນວ່າຊັ້ນ. ຫຼຸດລົງມາອີກ ເວົ້າຊິເອົາຢ່າງດຽວຫຼາຍ. ຮະ? ຄິດເຫັນໃຈເພິ່ນໃຈໂຕ ຊ່ອຍໆກັນ ຫຼຸດລົງມາ. ເບິ່ງດູ ເພິ່ນຍັງມີນ້ຳໃຈກັບເຮົາ ເຮົາກໍຕ້ອງມີນ້ຳໃຈແບບ ອັນນີ້ກໍຄືຊ່ອຍກັນໄດ໋ ບໍ່ແມ່ນຊິວ່າ ໂອ້ຍ ເງິນເພິ່ນໄດ໋ເຮີ້ຍ ບໍ່ແມ່ນເງິນເຮົາໄດ໋ ເວົ້າເອົາຈາກໃຈເຮົາຢາກໄດ້ ບໍ່ແມ່ນໄດ໋. ຢາກໄດ້ເທົ່າໃດເອີ້ນເອົາໂລດ. ຢາກໄດ້ເທົ່າໃດເອີ້ນເອົາ ບໍ່ແມ່ນແນວນັ້ນໄດ໋. ຂ້ອຍພີ້ ຜູ້ຊິແບບວ່າຄອຍຮັບພາລະ ຄອຍແບບ ຄອຍເວົ້າ ຄອຍແບບແນວໃດ ປະກາດແບບຄອຍແນວນັ້ນແນວນີ້ນຳຜູ້ຫຼັກຜູ້ໃຫຍ່ ຄຸຍທາງນັ້ນຄຸຍທາງນີ້. ເຂົາຮຽກວ່າຫືດຂຶ້ນຄໍນະ ກວ່າຊິໄດ້ມາແຕ່ລະບາດແຕ່ລະກີບ. ປົກກະຕິແຫຼະ. ຄືຊຸມເຈົ້ານະ ບໍ່ໄດ້ມີຄວາມທຸກຫຍັງໃດ ຂ້ອຍພີ້ທຸກ ເປັນທຸກຂ້ອຍພີ້ ຖ້າວ່າຮັບໄປແລ້ວຫັ້ນນະ ຮັບຜິດຊອບ ຮັບຜິດຊອບໄປແລ້ວ ຖ້າວ່າເຮົາຍັງບໍ່ໄດ້ເງິນໄດ້ຫຍັງຫັ້ນນະ ຂ້ອຍຕ້ອງມາຮັບຜິດຊອບແທນບາດນີ້. ຮູ້ໄດ້ເທົ່າໃດ? ໃສ່ລົດເວົ້າ. ອ້າວ ຊິເວົ້າຄຳດຽວເລີຍຕິ? ກິນເຂົ້າຄຳດຽວຊະບໍ 10,000 ວ່າຊັ້ນ ເຮັດເຮືອນກໍ 12,000 ແຫຼະ. ອັນນີ້ນະ ຂ້ອຍເວົ້າໄປແລ້ວເດີ ຂ້ອຍບອກລາວໄປແລ້ວ ທີແລກນະ ຂ້ອຍເອີ້ນໄປໃຫ້ເຈົ້າແລ້ວວ່າ 10,000 ກໍວ່າຄ່າເຮັດອັນນີ້ ລາວວ່າ ປາດໂທ້ 10,000 ເລີຍຕິ ລາວວ່າ ຂະໜາດເຮືອນຍັງ 12,000 ແລ້ວ ລາວວ່າ ລາຄາຈະເທົ່າສ້າງບ້ານແລ້ວນະ ວ່າຊັ້ນ ຄ່າສ້າງນະ. ຂ້ອຍລະວ່າ ດຽວຊິໄປຕິດຕໍ່ໄປແບບຕໍ່ລອງກັບຊ່າງໃໝ່ ເຂົາວ່າ ດຽວຊິໄປຂໍຕໍ່ລອງກັບຊ່າງນະ. ກໍເລີຍບໍ່ກ້າ ບາດນີ້ຊິໄປເວົ້າແທນຫັ້ນນະ ຢາກໃຫ້ໄດ້ຍິນນຳກັນ. ແມ່ນ. ຢາກໃຫ້ໄດ້ຍິນນຳກັນບາດນີ້. ເອົາລົດແລ້ວ ເຂົາກໍບໍ່ໄຫວ ເຮົາກໍບໍ່ໄຫວ ປົກກະຕິແລ້ວ. ເພິ່ນຢາກເຫັນວ່າເຮົານີ້ຊິມີນ້ຳໃຈຕໍ່ກັນບໍ່ ເພື່ອນມະນຸດມະນາຫັ້ນນະ. ເອົາລົດ ລົດ ລົດເທົ່າໃດ? ມັນເດັດຂາດໄດ໋ຂ້ອຍນະ ສຽງດັງຟັງຊັດໄດ໋ຂ້ອຍ ເວົ້າແບບຊັດເຈນໂລດໄດ໋ ບໍ່ແມ່ນຊິ ລົດ 1,000 ເນາະ. ຫຼຸດ 1,000 ວ່າຊັ້ນພີ່ນ້ອງເອີຍ. 8,000 ກໍບໍ່ໄດ້ບໍ່? ໄປນີ້ນະ ໃຫ້ຫຼຸດລົງເລື້ອຍໆ ບໍ່? ເອົ້າ ກໍຊ່ອຍກັນເນາະ ຕ່າງຊ່ອຍກັນເດ້. ຕ່າງຄົນຕ່າງຊ່ອຍກັນ. ເຮົາກໍມີນ້ຳໃຈກັບເພິ່ນ ເພິ່ນກໍມີນ້ຳໃຈກັບເຮົາແນວນີ້. ເຈົ້າກໍແບບຕ່າງຊ່ອຍພວກນ້ອງມິກນ້ອງເຕີນແບບນີ້ນະ. ນ້ອງມິກນີ້ກໍຊ່ອຍ ແລ້ວກໍຊ່ອຍເຮັດວຽກ. ເຂົາກໍຊ່ອຍເຮັດວຽກ. ເຮັດວຽກຢູ່ເດ້. ຄືນ້ອງມິກນີ້ກໍຊ່ອຍເຮັດນັ້ນເຮັດນີ້ຢູ່ແນວນີ້ ກໍບໍ່ຮູ້ດອກ. ໂອເຄ ໂອເຄ. 8,000 ເນາະ. 8,000 ແລ້ວກໍຄ່າຫ້ອງນ້ຳກໍ 7,000 ແລ້ວກໍ 15,000 ນີ້ ປະມານນີ້ແຫຼະ. ຄ່າສ້າງ 15,000 ສອງຢ່າງໄດ້ 15,000. ສອງຢ່າງ. ແມ່ນ ໆ ກໍສອງຢ່າງດຽວ ສອງສາມຢ່າງ. ສອງງານວ່າຊັ້ນຊະ. 15,000 ອັນນີ້ຍັງຊິຖາມເພິ່ນກ່ອນເດີ ວ່າເພິ່ນຊິໃຫ້ເທພື້ນນີ້ ພື້ນເຮືອນນີ້ນຳບໍ່? ຄັນວ່າເພິ່ນໃຫ້ເທພື້ນເຮືອນນີ້ກໍ ເຈົ້າຈັ່ງຂໍເພິ່ນເພີ່ມກໍໄດ້ນະ. ເຈົ້າກໍຖາມເພິ່ນ ກໍສົມມຸດວ່າເທພື້ນເຈົ້າຊິເອົາເທົ່າໃດ? ເທຕາລ່າງ ຕາລ່າງເຮືອນນີ້ 500. ເທເບິດເລີຍຫວາ? ກໍດີແຫຼະ ເທໃຫ້ມັນຢູ່ນອກເສົາໄດ້ ບໍ່ແມ່ນຊິ ເທນີ້ ແບບວ່າໃຫ້ມັນ ນອກນີ້ເດ້. ໃຫ້ມັນກວມເສົາອອກມາຂ້າງນອກ ປະມານຄືບໜຶ່ງກໍຍັງດີເດ້. 20 ເຊັນ. ກວມອອກໄປ. ເອົາ 2,000. ເອີຍ ຄົງຢາກໄດ້ຢູ່ໃນ 10,000 ຫັ້ນເນາະ ບໍ່ຢາກໃຫ້ຂາດມັນຫຼຸດໃນ 10,000 ນະ. ສ້າງນີ້ບໍ່ທຳມະດາໄດ໋. ເສຍສ້າງ. ບໍ່ໄດ້ໃຫ້ມັນຂາດມັນຫຼຸດໄດ້ ຫຼັກໝື່ນນະ. ໃຫ້ໄດ້ 2,000 ວ່າຊັ້ນ. ໂອເຄ ດຽວຂ້ອຍຊິບອກເພິ່ນດອກ. ໂອເຄ ໂອເຄ. 1,500 ກໍບໍ່ໄດ້ບໍ່ ຫຼືວ່າ 1,000 ກໍບໍ່ໄດ້ບໍ່? ໂອ້ ກວ້າງເຕີບໄດ ໋. ດຽວຊິບອກຜູ້ຫຼັກຜູ້ໃຫຍ່ເພິ່ນ ຕາມນັ້ນແຫຼະເນາະ. ຊິໄດ້ຈົບຄລິບໄວ້ສ່ຳນີ້. ເອົາ ບາດນີ້ຂອບຄຸນ ຂອບຄຸນຜູ້ຫຼັກຜູ້ໃຫຍ່ເພິ່ນ. ຂໍຂອບຄຸນ. ເອົາ ພາກັນຍົກມືຂຶ້ນ. ພີ່ປານາ ພີ່ປານາ ຈັນປະໂຄນ ຈັນປະ ເອົາ ເວົ້າເບິ່ງດູບາດນີ້. ຂໍຂອບຄຸນພີ່ຈັນປານາ. ອ້າວ ຊ້ຳກັບນ້ອງເຕີນອີກແລ້ວນີ້ ພີ່ຈັນປານາ. ພີ່ປານາເນາະ. ພີ່ປານາ ຈັນປະໂຄນ ຈັນປະໂຄນ ທີ່ມີນ້ຳໃຈຊ່ວຍ ໂທລະສັບ ແລ້ວກະມີນ້ຳໃຈເລັກນ້ອຍກັບນ້ອງໆທີ່ເຮັດວຽກ. ແມ່ນ. ຂໍໃຫ້ມີສຸຂະພາບແຂງແຮງ ມີອາຍຸໝັ້ນຂວັນຍືນເດີ ສາທຸ ຂໍຢູ່ດີມີແຮງ ຢູ່ດີມີແຮງ. ຊັ້ນນັ້ນແຫຼະ ມາຖືກເຈົ້າຂອງແລ້ວກໍໄປບໍ່ຢາກເປັນເຮືອນເດ້ພີ່ນ້ອງເອີຍ. ຄັ້ງແລກສ້າງເນາະ ໄປບໍ່ຢາກລອດແລ້ວ. ໂອເຄ ໂອເຄເນາະ ບາດນີ້ກໍ ສະບາຍດີ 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 ໃຜເຮັດໜ້າທີ່ໃຜໜ້າທີ່ມັນໂລດບາດນີ້ເນາະ. ໄປກິນເຂົ້າໂລດ ອັນດັບແລກ.